ໂອ້ ມັນເທົາຍັງຫຼາຍເນາະ. ຮຽບຮ້ອຍພີ່ນ້ອງ ຮອດແລ້ວພີ່ນ້ອງ ແກ້ງກະເບົາ. ອັນນີ້ເປັນບ່ອນຖ່າຍຮູບ ແກ້ງກະເບົາ. ຄົນເລີ່ມມາຫຼາຍແລ້ວພີ່ນ້ອງ ແຕ່ລະຕູບເກືອບເຕັມໝົດແລ້ວພີ່ນ້ອງ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ. ຢູ່ເມືອງລາວຍັງມີສິ່ງສວຍງາມ ມີທຳມະຊາດ ພູຜາປ່າດົງ ເຄື່ອງປ່າຂອງດົງ ແລະ ທົ່ງໄຮ່ທົ່ງນາ ເປັນຂອງມີຄ່າ ບ່າວສອນຈະພາໄປເບິ່ງ. ສອນອອນທົວ ຊ່ອງຢູທູບສາຍເດີນທາງ ບໍ່ໃຫ້ທ່ານຜິດຫວັງ ກົດຕິດຕາມ ກົດກະດິ່ງໄວ້ ພາທ່ຽວຕະຫຼາດ ຂອງປ່າອາຫານລາວ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ທີ່ບ້ານທ່າຄໍ້ ເມືອງໄຊບູລີ ແຂວງສະຫວັນນະເຂດ. ຄລິບນີ້ຈະເດີນທາງໄປທາງແກ້ງກະເບົາພີ່ນ້ອງ. ເຮົາຊິໄປຫຼິ້ນໄປທ່ຽວ ອາບນ້ຳ ອາກາດຮ້ອນຫຼາຍ. ໃຊ້ເສັ້ນທາງທາງບ້ານທ່າຄໍ້ ຊິມາເບິ່ງອັນຮ້ານຂາຍຜົນລະປູກ ຈາກທາງກະສິກຳ ຫຼື ກະເສດ ທາງບ້ານທ່າຄໍ້ ໃກ້ຂົວຫ້ວຍທ່າຮາວ. ບໍ່ຮູ້ວ່າເພິ່ນຍັງຂາຍຢູ່ຫຼືບໍ່. ບ້ານທ່າຄໍ້ ບ້ານທີ່ພີ່ນ້ອງເຮັດກະສິກຳ ຫຼື ກະເສດຫຼາຍເນາະ ປູກຝັງ ລ້ຽງສັດ ປູກພືດຜັກຕາມທົ່ງໄຮ່ທົ່ງນາ ຕາມແຄມນ້ຳຂອງ ຢາງພາລາກໍຫຼາຍ. ບໍ່ສະເພາະແຕ່ບ້ານທ່າຄໍ້ເນາະ ບ້ານອື່ນກໍຄືກັນ ຢູ່ໃນເຂດເມືອງອັນໄຊບູລີ ໂດຍສະເພາະລຽບແຄມນ້ຳເຊບັ້ງໄຟ ແລ້ວກໍລຽບແຄມຂອງນີ້ ເພິ່ນປູກພືດຜັກເປັນຫຼັກເລີຍ. ຍາມບຸນທາດພະນົມນີ້ ເຂົາເຈົ້າມາວາງຂາຍແຄມທາງນີ້ເຕັມພີ່ນ້ອງ. ຮ້ານເອື້ອຍເພິ່ນ ແປນຳເພິ່ນຈັກໜ້ອຍ. ໂອ້ ມັນເທົາຍັງຫຼາຍເນາະ. ສົງການນີ້ກໍ ເອີ ແມ່ນໆເນາະ. ແຕ່ນີ້ຫາສົງການຍັງມີຢູ່ເນາະ ຢູ່ແຄມຂອງຍັງມີເດ້ ມັນເທົານີ້. ໂທ້ ມັນເທົາທ່າຄໍ້ ມັດເທົ່າໃດນີ້? 30 ພັນ. ມັນເຜົາມັນ ໂດຍ ເຜົາມັນດ່າງເນາະ. ໂອ້ ມີແຕ່ມັນເຜົາກັບມັນດ່າງດຽວນີ້ ພວກມະຂາມບໍ່ມີເນາະ. ໝົດແລ້ວເພິ່ນວ່າ. ສາລີກໍບໍ່ມີ. ໂອ້ຍ ຮ້ອນແທ້ຮ້ອນວ່າ. ພໍໄດ້ຂາຍຢູ່ບໍ່? ເລັກນ້ອຍ ມັນຊິໂຮຍແລ້ວເນາະ ໃກ້ຊິວາຍແລ້ວ. ມັນກໍແພງ ສົງການນີ້ກໍເບິດໝົດ. ນີ້ໃດ໋ ມັນເຜົາ ເຜົາແພງ. ຖົງເທົ່າໃດນີ້? ຖົງລະບໍ່ 25 25 ພັນ. ບໍ່ແພງ ທຳມະດາ ບໍ່ຊື້ຂອງຂາຍ. ແພງ ຂອງກໍຊື້ກໍແພງ ຊື້ເອົາເນາະ. ທີ່ວ່າເອື້ອຍເພິ່ນຢູ່ ບໍ່ຢູ່ເນາະມື້ນີ້ເນາະ. ໂດຍ ພີ່ນ້ອງເຮົາເດີນທາງກາຍໄປມາເສັ້ນທາງນີ້ເນາະ ມາແວ່ອຸດໜູນເພິ່ນໄດ້ ຍັງມີຂາຍຢູ່ ມີຢູ່ສອງຮ້ານ. ຂົວຫ້ວຍທ່າຮາວພີ່ນ້ອງ ຫ້ວຍທ່າຮາວໄຫຼມາຕັ້ງແຕ່ພຸ້ນແຫຼະ ແກ້ງແຮດພຸ້ນເບາະ. ຫຼາຍບ້ານ ຜ່ານຫຼາຍບ້ານ ແກ້ງແຮດ ບ້ານຊຽງໄຄ້ ລົງມາສູ່ນ້ຳຂອງພີ່ນ້ອງ. ຫ້ວຍທ່າຮາວ ຮ້ອຍພີ່ນ້ອງ ຢາງຮົ່ວລະ. ໂອ້ ສົງໄສເປັນຍ້ອນມັນຮ້ອນຫຼາຍແລ້ວນີ້ ຢາງມັນຊຶມເລີຍນີ້ ຕາມເບິ່ງນີ້. ໄດ້ໄປຫາປ່ຽນຢາງກ່ອນພີ່ນ້ອງ ແຖວນີ້ຊິມີຫຼືບໍ່? ໂອ້ຍ ສວຍແລ້ວ ສວຍ. ຂົວທ່າຮາວມາ ໄປທາງໃນເປັນບ້ານສີວິໄລ ຄຸ້ມສວນສະໜຸກ ໃກ້ຊິຮອດແກ້ງກະເບົາລະ. ເອົາໄປເບິ່ງກ່ອນ. ຕອນນີ້ບ່າວສອນປ່ຽນຢາງມາແລ້ວເນາະ ຫວັງວ່າຈະບໍ່ຮົ່ວອີກ. ເມື່ອກີ້ນີ້ແມ່ນອັນນັ້ນ ເຫຼັກລວດ ເຫຼັກລວດປັກພີ່ນ້ອງ. ໂອ້ ອັນຕະລາຍຂະໜາດເລີຍ. ເຫຼັກລວດບໍ່ປັກມັນກໍບໍ່ຮົ່ວດອກ. ເດີນທາງຕໍ່ພີ່ນ້ອງ ໃກ້ຈະຮອດແກ້ງກະເບົາແລ້ວ. ຮອດແລ້ວແກ້ງກະເບົາພີ່ນ້ອງ ເທດສະບານເກົ່າຂອງເມືອງໄຊບູລີ. ບ້ານໃຫຍ່ຕິດແຄມຂອງ ມີແຫຼ່ງທ່ອງທ່ຽວຊື່ດັງ ນັ້ນກໍຄືແກ້ງກະເບົາ ຢູ່ກົງກັນຂ້າມກັບຈັງຫວັດມຸກດາຫານ. ແຕ່ກ່ອນເປັນຕົວເມືອງ ດຽວນີ້ກໍເປັນບ້ານທຳມະດາ ເປັນບ້ານໃຫຍ່ ແລ້ວກໍມີຄວາມຈະເລີນ. ລົດບໍ່ຄ່ອຍທ່ຽວທາງຫຼາຍພີ່ນ້ອງເອີຍ ອາດຈະເປັນຍ້ອນນ້ຳມັນແພງຄືວ່າອີ່ຫຼີແຫຼະ. ບໍ່ຄ່ອຍມີລົດທ່ຽວທາງເລີຍ. ຕອນນີ້ທາງສາມແຍກ ລ້ຽວຊ້າຍລົງທາງເຊໂນ ລ້ຽວຂວາແມ່ນໄປທາງແກ້ງກະເບົາພີ່ນ້ອງ. ທາງລົງໄປແຫຼ່ງທ່ອງທ່ຽວແກ້ງກະເບົາ ປະມານ 2 ກິໂລແມັດ. ຮອດແລ້ວພີ່ນ້ອງ ແກ້ງກະເບົາ ບ້ານແກ້ງກະເບົາໃຕ້ ເມືອງໄຊບູລີ ແຂວງສະຫວັນນະເຂດ. ຄົນບໍ່ຫຼາຍ ລົດກໍບໍ່ຫຼາຍນະ ລົດໃຫຍ່ມີແຕ່ 10 ຄັນເທົ່ານັ້ນ. ຂະໜາດເປັນມື້ວັນພັກວັນຜ່ອນເລີຍນີ້ ຄົນບໍ່ທ່ຽວທາງອີ່ຫຼີ. ນ້ຳມັນແພງເນາະ ຄ່າຄອງຊີບກໍສູງ ຄົນເລີຍບໍ່ອອກຈາກບ້ານ. ພຸ້ນແຫຼະພີ່ນ້ອງເນາະ ແກ້ງກະເບົາ ມັນມີນ້ຳໄຫຼລົງໂຂດຫີນເນາະ ມີໂຂດຫີນຢູ່ກາງນ້ຳຂອງ ເປັນແກ້ງນ້ຳ. ຝັ່ງນັ້ນກໍເປັນແກ້ງກະເບົາຄືກັນ ແຕ່ວ່າເປັນຈັງຫວັດມຸກດາຫານ. ທາງລຸ່ມກໍຊິມີຕູບ ມີອາຫານເຄື່ອງດື່ມໄວ້ຄອຍບໍລິການ ມີຕຳບັກຫຸ່ງ ໝູປິ່ນ ຫຼືວ່າໝູຫັນເນາະ. ອັນນີ້ເປັນບ່ອນຖ່າຍຮູບແກ້ງກະເບົາ. ເທິງກໍມີຮ້ານ ຂາຍຫຼາຍແນວເນາະແມ່ເນາະ. ຕຳກໍມີ ນ້ຳປັ່ນກໍມີອີກບໍ? ໂອ້ ມັນຂາຍຫຼາຍແນວໄດ໋. ນ້ຳແຂງໃສ ນ້ຳແຂງໃສ ພໍໄດ້ຂາຍຢູ່ບໍ? ພໍໄດ້ຂາຍຢູ່ ຍາມມື້ແລງພຸ້ນແຫຼະ ມັນຮ້ອນໆພຸ້ນແຫຼະ. ສີແລງໆເນາະ ວ່າຜູ້ສາວຍັງລົງມາເນາະ ດຽວນີ້ຍັງຮ້ອນໂພດ. ອ່ະ ມັນມາເດີ. ບັນຍາກາດຢູ່ທາງດ້ານລຸ່ມ ຕອນນີ້ບ່າວສອນເຂົ້າມານັ່ງຕູບແລ້ວພີ່ນ້ອງ ຕູບຕິດແຄມນ້ຳເລີຍເນາະ ຄົນກໍຫຼາຍເດ້ ທະຍອຍມາເລື້ອຍໆ. ຄົນເລີ່ມມາຫຼາຍແລ້ວພີ່ນ້ອງ ໃກ້ຊິເຕັມຕູບແລ້ວຕອນນີ້. ບັນຍາກາດດີຢູ່ພີ່ນ້ອງ ມາຫຼິ້ນມາທ່ຽວໄດ້ເດີ. ບັນຍາກາດຈັກໜ້ອຍໜຶ່ງກ່ອນເນາະ ຮ້ານກະມີຫຼາຍຮ້ານເນາະ ເລືອກໄດ້ພີ່ນ້ອງ ຢາກນັ່ງຮ້ານໃດຕູບໃດ ເຄື່ອງດື່ມອາຫານມີຄົບ. ນ້ຳອ້ອຍປັ່ນກໍມີນີ້ ຈອກເທົ່າໃດນ້ຳອ້ອຍນະ? 15,000 ຈອກ 15 ໂອ້ ບໍ່ແພງປານໃດ. ບ່ອນນີ້ມັນຈະເປັນພະລານຫີນໃຫຍ່ພີ່ນ້ອງນີ້ ພະລານຫີນທີ່ເກີດຈາກທຳມະຊາດ. ອາຫານຢູ່ນີ້ກໍຊິມີປະເພດຕຳເນາະ ໝູປິ່ນ ຫຼືວ່າໝູຫັນ ໝູປີ້ງ ມີໝົດເນາະ. ແຕ່ລະຕູບເກືອບເຕັມໝົດແລ້ວພີ່ນ້ອງ. ບ່ອນນີ້ບໍ່ມີຕູບ. ເພິ່ນເປີດແຕ່ນີ້ຫາຫຼັງປີໃໝ່ລາວນະ ມາຫຼິ້ນມາທ່ຽວໄດ້. ບ້ານແກ້ງກະເບົາໃຕ້ ເມືອງໄຊບູລີ ແຂວງສະຫວັນນະເຂດ. ມີເພງໃຫ້ຟັງພ້ອມພີ່ນ້ອງ. ບ່ອນນີ້ນ້ຳໄຫຼແຮງເດ້ບ່ອນນີ້. ຜູ້ໃດພາລູກຫຼານມາຕ້ອງລະມັດລະວັງເນາະ ອັນຕະລາຍ. ນ້ຳໄຫຼແຮງຂະໜາດ. ປີກາຍນີ້ຄົນມາທ່ຽວຫຼາຍ ຕູບຈົນຫັກພີ່ນ້ອງ. ແຕ່ວ່າບໍ່ມີຜູ້ໃດເປັນຫຍັງ. ຢ່າລືມພີ່ນ້ອງ ມາຫຼິ້ນມາທ່ຽວໄດ້ເນາະ ປີໃໝ່ນີ້ຄົນເຕັມແນ່ນອນ. ມີລົດຮົ່ວອີກແລ້ວພີ່ນ້ອງ ປາກສ້ຽນ. ໂອ້ຍ ໄດ້ເຂົ້າຮ້ານອີກແລ້ວນີ້ ໝົດເງິນໄປອີກແລ້ວ. ຢາງຮົ່ວ ມາປ່ຽນຢູ່ແກ້ງກະເບົາອີກ. ກໍເປັນຄລິບພາບບັນຍາກາດເນາະ ບ່າວສອນພາພີ່ນ້ອງມາເລາະມາທ່ຽວແກ້ງກະເບົາເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ພີ່ນ້ອງເຮົາສາມາດມາຫຼິ້ນມາທ່ຽວໄດ້ເດີເນາະ ຢູ່ບໍ່ໄກຈາກເມືອງໜອງບົກ ຢູ່ບໍ່ໄກຈາກເຊໂນເນາະ. ວັນນີ້ກໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.